າດການ 11 ຕົວຈິງ ລິເວີພູລບຸກແຟຣງເຟີດ ວຽດຄຳແບັກ ດຣອບຊາລາ ແລະ ອີຊາກ ຫວັງຢຸດແພ້ສີ່ນັດລວດ. ອາເນີ ສະລັອດ ຕຽມປັບທັບຫົງແດງລິເວີພູລຄັ້ງໃຫຍ່ກ່ອນເຢືອນແຟຣງເຟີດ ເກມແຊມປຽນລີກ ລອບລີກເຟສນັດທີ 3. ຄາດວ່າດຣອບໂມຮາເມັດ ຊາລາ ແລະ ອາເລັກຊານເດີ ອີຊາກ ສຳຮອງ, ສົ່ງ ຟລໍຣຽນ ວຽດ ຄືນຕົວຈິງ ລ່າໄຊຢຸດສະຖິຕິແພ້ສີ່ນັດຕິດ. ລິເວີພູລແຊ້ມພຣີເມຍລີກ ຊຶ່ງປະສົບກັບຄວາມປະລາໄຊ ແພ້ສີ່ນັດລວດຕິດຕໍ່ກັນໃນທຸກລາຍການ ມີຄິວລົງຫຼິ້ນເກມແຊມປຽນລີກ ລອບລີກເຟສນັດທີ 3 ວັນອັງຄານນີ້ ດ້ວຍການບຸກໄປເຢືອນ ໄອແທັກ ແຟຣງເຟີດ ສະໂມສອນຂອງບຸນເດສລີກາ ຫຼັງພ່າຍໃຫ້ກັບແມນເຊສເຕີ ຢູໄນເຕັດ 2 ປະຕູຕໍ່ 1 ໃນເກມແດງເດືອດເມື່ອຄືນວັນອາທິດທີ່ຜ່ານມາ ທີ່ສະໜາມແອນຟີລ. ຖືເປັນເກມແລກທີ່ຫົງແດງແພ້ຄາບ້ານຈາກສະໜາມ, ເກມກ່ອນໜ້ານີ້ ພວກເຂົາປະລາໄຊໃນເກມນອກບ້ານທັງສິ້ນ. ສຳລັບເກມອອກໄປເຢືອນທີມອິນຊີແດງດຳ ຄາດວ່າ ອາເນີ ສະລັອດ ນາຍໃຫຍ່ເຮດໂຄ້ຊເຣດແມຊິນ ຈະປັບທັບແທບທຸກຂຸມກຳລັງ ເນື່ອງຈາກສີ່ເກມຫຼັງທີ່ຜ່ານມາ ຟ້ອງໃຫ້ເຫັນວ່ານັກເຕະຫຼາຍລາຍຢູ່ໃນຊ່ວງມີຟອມທີ່ຢ່ຳແຍ່. ມາໃນຕຳແໜ່ງແລກເນາະ ຜູ້ຮັກສາປະຕູ ຈໍຈີ ມາມາດາຊວິລີ ໃນດ່ານທີມຊາດຈໍເຈຍ ຈະໄດ້ເຝົ້າເສົາຕໍ່ເຊັ່ນເດີມໃນເກມນີ້ ເນື່ອງຈາກອາລິຊອງ ທີ່ດ່ຽງຈາກເກມບຸກໄປແພ້ກາຕາລາຊາລາຍ 1 ປະຕູຕໍ່ 0 ໃນຖ້ວຍແຊມປຽນລີກ ຍັງເຈັບບໍ່ຫາຍ. ແມ້ບໍ່ອາດຊ່ວຍໃຫ້ທີມລອດພົ້ນຈາກຄວາມພ່າຍແພ້ໃນສອງເກມທີ່ຜ່ານມາ, ແຕ່ອະດີດມືກາວທີມບາເລັນເຊຍ ບໍ່ໄດ້ກໍ່ຄວາມຜິດພາດ ແລະ ຖືເປັນນາຍທະວານທີ່ສາມາດໄວ້ເນື້ອເຊື່ອໃຈໄດ້. ມາໃນຕຳແໜ່ງກອງຫຼັງເນາະ ມີ ເຈເຣມີ ພິມປົງ, ອິບຣາຮິມາ ໂກນາເຕ, ເວີຈິລ ຟານໄດ ແລະ ເອດຣິນ ໂຣເບີດສັນ. ລິເວີພູລບໍ່ມີຕົວເລືອກຫຼາຍນັກໃນໂຜສອງກອງຫຼັງຕົວກາງ ຊຶ່ງຈະເຮັດໃຫ້ໂກນາເຕກັບຟານໄດໄດ້ລົງສະໜາມຕໍ່. ແຕ່ເກມນີ້ມີແວວວ່າພິມປົງຈະກັບມາຮັບບົດແບັກຂວາແທນ ຄອນເນີ ແບຣດລີ ຂະນະທີ່ແບັກຊ້າຍຈະເປັນ ແອນດີ ໂຣເບີດສັນ ທີ່ແຍກຕຳແໜ່ງຄືນໄປຈາກ ມິລອດ ເຄີເຄສ ໄດ້ອີກຄົນ ເນື່ອງຈາກດາວເຕະທີມຊາດຮັງກາຣີຍັງສ້າງຜົນງານໄດ້ບໍ່ໜ້າປະທັບໃຈ. ມາຕຳແໜ່ງໃນກອງກາງເນາະ ອາດມີ ຟລໍຣຽນ ວຽດ, ໂດມິນິກ ໂຊບອດສະລາຍ, ອາເລັກຊິສ ແມັກອາລິສເຕີ. ເຊື່ອໄດ້ເລີຍວ່າເກມນີ້ວຽດຈະກັບມາລົງຫຼິ້ນເປັນຕົວຈິງ ເນື່ອງຈາກເຈົ້າຕົວມີຄວາມຄຸ້ນຊິນກັບຟຸດບອນໃນບ້ານເກີດເປັນຢ່າງດີ. ແມ້ນັບຕັ້ງແຕ່ຍ້າຍມາຄ້າແຂ່ງກັບຫົງແດງ, ສະຕາຄ່າຕົວແພງຍັງຕອບແທນສະໂມສອນບໍ່ໄດ້. ຈັ່ງໃດກໍດີເນາະ, ໃນລາຍຂອງ ໄລອັນ ຄຣາເຟນແບີກ ມີບັນຫາບາດເຈັບຂໍ້ເທົ້າຈາກເກມແດງເດືອດ ແລະ ບໍ່ໄດ້ລົງຊ້ອມກັບທີມ ຈຶ່ງເຊື່ອວ່າຈະພາດເກມນີ້. ກອງໜ້າ ຄາດວ່າມີ ໂຄດີ ກັກໂປ, ອູໂກ ເອກິຕິເກ, ເຟເດຣິໂກ ເຄຍຊາ. ຫຼັງໂດນກູຣູຫຼາຍລາຍຊີ້ຕົງກັນວ່າຟອມຕົກຊັດເຈນ, ຈຶ່ງມີຄວາມເປັນໄປໄດ້ວ່າເກມນີ້ ສະລັອດ ຈະດຣອບ ໂມຮາເມັດ ຊາລາ ເປັນຕົວສຳຮອງ, ໂດຍເຄຍຊາ ມີໂອກາດໄດ້ສຳແດງຝີເທົ້າ. ນອກຈາກນີ້ ອາເລັກຊານເດີ ອີຊາກ ເປັນອີກລາຍທີ່ຍັງໂຊຟອມກັບລິເວີພູລບໍ່ໄດ້ ແລະ ຈະຕ້ອງຫຼີກທາງໃຫ້ກັບ ອູໂກ ເອກິຕິເກ ຢືນເປັນຫົວຫອກ, ຂະນະທີ່ ໂຄດີ ກັກໂປ ຊຶ່ງຟອມດີໃນເກມແພ້ແມນເຊສເຕີ ຢູໄນເຕັດ ຈະຍັງເປັນຄວາມຫວັງຂອງທີມຕໍ່.